ໂອ້ຍເນາະ ອົດເອົາ ໃຫ້ເລີຍ. ເຮົາກໍຍັງເຄີຍໄປເຮັດການຢູ່ໄທກັນເນາະ. ມາໄດ້ຜ່ານມາໄດ້ ເອົາ ອົດເອົາ ອົດເອົາ ເຮັດໄດ້. ແບບດຽວກັນກັບປ້າ ປ້າກັນແບບນີ້ແລ້ວ. ສາວກູ້ໄພລະກະອົດນຳບໍ່ໄດ້ລະຊິໃຫ້ເນາະ ມີແຕ່ຜູ້ເອົາຄົນດຽວມາ. ມາ ມາ ມີແບບດຽວກັນ. ເຮັດໄດ້ບັດນີ້ ໄປໄດ້ບໍ່? ໄປໄດ້ບໍ່? ເກີດເລີຍເນາະ. ແລ້ວໄປ ໄປ ໄປ ໄປ. ຂອງລາວໄດ້ເຫັນແນວໃດ? ເຂົາວ່າພີ່ກໍຂອງລາວ ເອົາເມືອເບິ່ງ ຢູ່ໄດ້ ບໍ່ໄດ້ມີ ບໍ່ໄດ້ມີຍາຄູຫຍັງທີ່ບໍ່? ມີບໍ່? ໂອເຄ ໄປ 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 ໄປຫຍັງກ່ອນ ເອົາກະເປົາກ່ອນ. ໄປ ພີ່ນ້ອງ ໄປ. ອັນນີ້ກໍເປັນບັນຍາກາດ ກໍມີແຕ່ຍາດຕິພີ່ນ້ອງນີ້ແຫຼະ ມານຳກັນເພິ່ນກໍໄດ້. ອ້າຍເພິ່ນມາຈັກມື້ອ້າຍ? ນອນໃສເພິ່ນເລີຍ? ດຽວຫາທີ່ພັກກ່ອນ. ນອນນາບໍ່ບຸນ ໄປຫຍັງເຮືອນບໍ່ບຸນ? ດຽວກອງເຮົາຫຼອນມາ ມາຫິ້ວເອົາຄັບ. ບໍ່ກ່ຽວກັນ ໄປແຈ້ງໃນບ້ານໄດ້ ບໍ່ມີບັນຫາຄັບ. ໄປນອນບ້ານຕົ້ນໄມ້ກໍໄດ້. ຄັບ ນອນໃນບ້ານ ດຽວໄປແຈ້ງໃຫ້ ບໍ່ຍາກດອກ ໃນພີ່ນ້ອງກັນເອງນີ້ແຫຼະ ບໍ່ມີບັນຫາດອກ. ທີ່ນຳຢູ່ນະ ຢູ່ຈັກມື້ກໍໄດ້ ບໍ່ມີບັນຫາ. ບັດຊົ່ວຄາວບໍ່? ເຂົາຫຼອກຜົມມາກ່ຽວຂ້າວຄັບ. ໂອ້ ແລ້ວລະຕິ ແມ່ນບໍ່? ຍັງຢູ່ບໍ່? ໂດຍ ໂດຍ ໂດຍ. ໄປພຸ້ນ ເອົາເພື່ອນໜ້ອຍ. ໄປ ໄປ ມາ. ຢູ່ໃກ້ກັບພໍ່ລາວບໍ່? ຫຼືວ່າຢູ່ໃກ້ກັນບໍ່? ໂດຍ ສະບາຍດີເຈົ້າ ສະບາຍດີ ໂດຍ ໂດຍ ສະບາຍດີ. ມັນລົງ ມັນກໍ ມັນຖາມ ມັນກໍກິນຢູ່ ມັນລົງ ມັນກໍບໍ່ລົງກັນ ລົງ ເພາະວ່າມັນກໍ ທາງໃນເພິ່ນກໍຜ້າຂາວຢູ່. ເອົາມືໂກນໄປບໍ່ອັນນີ້ເດ້. ຍົກອອກມາເອົາແຕ່ພວກກະດູກນະ. ໂອ້ ຍົກອອກມາເອົາແຕ່ພວກກະດູກມາປ້ອນທາງນີ້ ເພາະວ່າມັນຫໍ່ຫຼາຍຊັ້ນຢູ່ເດ້ ໃສ່ພວກໃຫຍ່ທີ່ມັນບໍ່ໄດ້ຕັ້ງໄວ້ເນາະ. ເອົາ ມັນມີ ເອົາ ມັນເປັນໂຕຄືເກົ່ານະ ພໍດີໂລດເລີຍ ເຂົາເຮັດໃສ່ເຫັນແລ້ວ ແຕ່ວ່າ ໃນລົດເດ້ ເອົາໄປ ມັນບໍ່ລົ້ມ ມັນບໍ່ມີຕັ້ງ ອໍ ນີ້ບໍ່ໃສ່ຢູ່ລຸ່ມທີ່ບໍ່? ເອົາແຕ່ຕົວນ້ອຍນະ. ຄືວ່າໃສ່ຢູ່ໃນເຮືອນນີ້ ໃສ່ຢູ່ລຸ່ມພຸ້ນແຫຼະ. ແນວມາເປັນ ຫອມ ແນວຫອມນີ້ ໃສ່ນີ້ ເອົາລວດໄວ້. ໃສ່ໄໝ ໃສ່ ຫອມໃສ່ລູກ. ສາມຈານ ຕັ້ງໄວ້ຫັ້ນແຫຼະ. ລົມບໍ່? ບໍ່ລົມ ບໍ່ລົມຕິເຮີ້ຍ. ມັນນ້ອຍວ່າຢູ່ ໝໍ້ໃຫຍ່ໂພດ. ແມ່ນ ກະດູກ. ກັບທັກທາຍສະບາຍດີເຊັ່ນເກົ່າເຊັ່ນເຄີຍເດີ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນທາງບ້ານ ແລ້ວກໍທາງໃດແດ່ ທັກທາຍຍາມແລງໆຄືເກົ່າ. ອັນນີ້ກໍຊິມາເວົ້າເລື່ອງຄລິບເນາະ ກໍຄືມີແຮງງານລາວ ກໍຄືເສຍຊີວິດຈາກປະເທດໄທ ກໍຄືໄປເປັນອາໄສແຮງງານຢູ່ໃນປະເທດໄທນັ້ນລະ ແຕ່ວ່າເກີດຈາກການເຮັດວຽກ ກໍຄືກຳລັງເຮັດຮົ້ວເນາະ ແລ້ວກະມີຮົ້ວນັ້ນລົ້ມທັບ ເລີຍເຮັດໃຫ້ເສຍຊີວິດ. ເຫັນແລ້ວກະຄິດສົງສານແທ ຮງງານລາວເນາະ ບໍ່ວ່າຈະເປັນຢູ່ໄທ ແລ້ວກະຢູ່ຕ່າງປະເທດ ກະຄືທີ່ເຫັນນັ້ນລະ ການທີ່ເຮົາໄປຢູ່ຕ່າງປະເທດ ອາໄສປະເທດເຂົານີ້ ມັນບໍ່ມີໃຜຢາກໄປດອກພີ່ນ້ອງເອີຍ ຖ້າເກີດວ່າມັນບໍ່ຈຳເປັນຫັ້ນນະ ເພາະມັນເກີດເຫດແບບນີ້ກະເຮັດຈັ່ງໃດເປັນ ກະໄດ້ແຕ່ເອົາກະດູກກັບບ້ານ ພໍ່ແມ່ກະໄດ້ແຕ່ນັ່ງໄຫ້ຫັ້ນແຫຼະ. ເພາະສະນັ້ນກະຢາກໃຫ້ແຮງງານຂອງລາວຫັ້ນ ຈົ່ງມີສະຕິໃນການເຮັດວຽກ ຖ້າເກີດວ່າມັນບໍ່ຄວນເຮັດ ກໍບໍ່ຕ້ອງເຮັດ ຄວນປະຕິເສດແດ່. ຄືນາຍຈ້າງບາງຄົນນີ້ ຄິດໃສ່ແຕ່ຢາກໄດ້ງານຫັ້ນນະ ບໍ່ຄິດໃສ່ວ່າ ອຸບັດຕິເຫດມັນຈະເກີດຂຶ້ນນະ ເຂົາບໍ່ໄດ້ຄິດໃດ ເພາະວ່າຂ້ອຍເຄີຍໄປຢູ່ໄທກະ 2-3 ປີຄືກັນ ເຂົາບໍ່ໄດ້ຄິດດອກ. ໂດຍສະເພາະນີ້ແມ່ນງານກໍ່ສ້າງນີ້ອັນຕະລາຍສຸດ ເພາະວ່າເຮັດໃຫ້ເຮົາຂຶ້ນສູງນີ້ ບາງຄົນຂຶ້ນໄປຕົກ ແຂນຫັກຂາຫັກ ແຕ່ເຂົາກໍບໍ່ໄດ້ສົນໃຈດອກ ເພາະມັນເປັນແບບນັ້ນແຫຼະ ເຂົາກໍມີແຕ່ສົ່ງກັບບ້ານເທົ່ານັ້ນ. ມັນເຮັດຫຍັງບໍ່ໄດ້ ເພາະເຮົາມາໃຊ້ປະເທດເຂົາ. ເພາະສະນັ້ນກະຝາກເຖິງນາຍຈ້າງທຸກຄົນແດ່ ບາງທີນີ້ຢ່າໃສ່ເຫດເກີນຫຼາຍ ເພາະວ່າໃສ່ໃຫ້ເໝາະ ແລ້ວກະຄວນໃຫ້ເຜື່ອລູກນ້ອງແດ່ໃນການໃຊ້ວຽກຫັ້ນນະ. ບໍ່ແມ່ນວ່າເຫັນເຂົາມາເປັນລູກນ້ອງ ຄິດແຕ່ວ່າເງິນຕົວເອງ ແລ້ວກະຊິໃສ່ທຸກຢ່າງຫັ້ນນະ. ບາງນາຍຈ້າງນີ້ແບບນີ້ເລີຍ ແຕ່ອັນນີ້ບໍ່ໄດ້ເວົ້າລວມດອກ ກໍຄືບາງນາຍຈ້າງດີກໍດີ ເພາະງານດີກໍດີ ແຕ່ສ່ວນຫຼາຍນີ້ ຖ້າເກີດວ່າບາງທີເນາະ ເປັນຄົນຈີນມາຄຸມງານຫັ້ນນະ ມັນບໍ່ໄດ້ສົນໂລກດອກ ມັນຢາກໄດ້ງານຢ່າງດຽວ ມັນໃສ່ເຈົ້າຢ່າງດຽວຫັ້ນແຫຼະ ເຮັດຫຍັງກໍເຮັດໄປໂລດ ບໍ່ເຮັດເຂົາກໍດ່າເຈົ້າ. ບາດນີ້ມັນຕ້ອງ ເພາະມັນເກີດອຸບັດຕິເຫດກະ ມັນບໍ່ໄດ້ສົນໃດ ມັນໄປທາງອື່ນເສີຍ ມັນມີແຕ່ຫາທາງສົ່ງກັບຄືນປະເທດຊີ້ນະ. ເພາະສະນັ້ນກະ ໂອ້ຍ ພີ່ນ້ອງເອີຍ ເວົ້າມາເລີຍ 10 ບ້ານ 10 ເມືອງ ເຮົາມາໃຊ້ບ້ານເຂົາກໍ ມັນບໍ່ສູ້ບ້ານເຮົາດອກ ເພາະການທີ່ເຮົາໄປຢູ່ປະເທດເຂົານີ້ມັນລຳບາກ ໂດຍສະເພາະຢູ່ປະເທດເກົາຫຼີຕອນນີ້ນີ້ ໂອ້ຍ ພີ່ນ້ອງເອີຍ ມັນສົນໃສ່ຄົນນີ້ ໃສ່ຫຍັງກັບເຄື່ອງຈັກ ມັນບໍ່ໄດ້ສົນເລີຍ ໃສ່ໄດ້ກໍໃສ່ເອົາ ໃສ່ບໍ່ໄດ້ກໍໃຫ້ເຈົ້າ ກໍດ່າເຈົ້າຢູ່ຫັ້ນແຫຼະ. ເພາະສະນັ້ນກໍເຮັດຈັ່ງໃດ ມັນກະເບິດທາງເລືອກ ຄົນເຮົາກໍຕ້ອງຈຳເປັນໄດ້ເຮັດຫັ້ນນະ. ທີ່ຈິງມັນບໍ່ໄດ້ມ່ວນຈັກດີດອກ ມາຢູ່ປະເທດເຂົາ ອາໄສປະເທດເຂົາຫັ້ນນະ ມັນທໍລະມານ ຫ່າງຈາກພີ່ນ້ອງ ຫ່າງຈາກພໍ່ ຫ່າງຈາກແມ່ ທໍລະມານສຸດໆ. ແຕ່ກໍດ້ວຍຄວາມຈຳເປັນທີ່ຈາກບ້ານ ເພາະວ່າຢູ່ບ້ານຕົວເອງມັນບໍ່ເປັນຕາຢູ່ຫັ້ນນະ. ເພາະສະນັ້ນກໍຝາກເຖິງຫຼາຍໆຄົນ ແຮງງານ ບໍ່ວ່າຈະເປັນແຮງງານຜູ້ຍິງ ແຮງງານຜູ້ຊາຍ ກະຢາກໃຫ້ມີສະຕິໃນການເຮັດວຽກ ຖ້າເກີດວ່າມັນບໍ່ສົມຄວນເຮັດກະປະຕິເສດແດ່ ເຮັດບໍ່ໄດ້ກະລາອອກຫັ້ນນະ ບໍ່ແມ່ນຊິເຮັດທຸກຢ່າງກະບໍ່ໄດ້. ແຕ່ວ່ານາຍຈ້າງເຂົາກະ ບາງຄົນກະດີ ກະສະບາຍ ເຂົາກະເຜື່ອລູກນ້ອງແດ່ວ່າມັນຊິເກີດອຸບັດຕິເຫດບໍ່ ສົມຄວນເຮັດບໍ່ຫັ້ນນະ. ແຕ່ບາງນາຍຈ້າງນີ້ ໂດຍສະເພາະແມ່ນຄົນຈີນ ຖ້າເປັນນາຍຈ້າງຄົນຈີນນີ້ ແຕ່ວ່າມາອາໄສຢູ່ປະເທດໄທຫັ້ນນະ ມັນ ໂອ້ຍ ໃຫ້ເຮັດຕາມໃຈມັນ ທຸກສິ່ງທຸກຢ່າງຕ້ອງໄດ້ເຮັດຄືຂ້ອຍບອກຫັ້ນນະ. ຂ້ອຍບໍ່ໄດ້ສົນດອກວ່າມັນຊິເກີດອຸບັດຕິເຫດຫຍັງລົງມາ ກໍບໍ່ໄດ້ສົນດອກ ໃສ່ເຈົ້າຢ່າງດຽວ ເຮັດແມ້ ເຮັດແມ້ ເຮັດແມ້ຊີ້ນະ. ເພາະສະນັ້ນກະຢາກໃຫ້ມີສະຕິລະວັງໃນການເຮັດວຽກ ມັນເບິດທາງເລືອກກະຈຳເປັນໄດ້ເຮັດຫັ້ນແຫຼະ ແຕ່ວ່າຄັນບໍ່ເປັນຕາເຮັດກະປະຕິເສດແດ່ຫັ້ນນະ ບໍ່ຢາກໃຫ້ເຮັດ. ເວົ້າເລື່ອງວຽກເລື່ອງງານນີ້ ແມ່ນຢູ່ດອກຢາກໄດ້ເງິນ ແຕ່ວ່າເກີດອຸບັດຕິເຫດມາແລ້ວຍາກ ພີ່ນ້ອງເອີຍ. ເຮົາເກີດມາຊາດດຽວກະຄວນລະວັງ ແລ້ວກະໃຊ້ຊີວິດໃຫ້ມັນຄຸ້ມຄ່າແດ່ ໃຫ້ອາຍຸດົນໆແດ່ ບໍ່ແມ່ນຊິທັນໄດ້ຫຍັງ ເຮັດແຕ່ງານແລ້ວກະເສຍຊີວິດຊ້ຳ. ມັນບໍ່ດີພີ່ນ້ອງເອີຍ. ແລະກໍຝາກເຖິງນາຍຈ້າງແດ່ ກໍເຫັນໃຈລູກນ້ອງແຮງງານຂອງລາວແດ່ເດີ. ກະການໃຊ້ວຽກໃຊ້ງານກະໃຫ້ສົມຄວນເຫດ ເໝາະກັບວຽກແດ່ ໃຫ້ເຜື່ອໆລູກນ້ອງແດ່ ຢ່າຊິໃສ່ເກີນເຫດຫຼາຍ. ເພາະສະນັ້ນກະຝາກໄວ້ສ່ຳນີ້ສາກ່ອນພີ່ນ້ອງ. ເອົາ ສຳລັບຄລິບນີ້ກະຂໍຈົບໄປພຽງສ່ຳນີ້ສາກ່ອນເດີພີ່ນ້ອງປ້ອງປາຍ. ຖ້າເກີດວ່າມີຄລິບຫຍັງອີກຕໍ່ໄປກະຊິອາດລົງຄລິບອີກ. ກ່ອນອື່ນກະຢ່າລືມຝາກກົດໄລກົດຕິດຕາມຊ່ອງແດ່ເດີພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບ. ສຳລັບຄລິບນີ້ກະຈົບໄປພຽງສ່ຳນີ້ສາກ່ອນ. ບາຍບາຍ.